ບາຍດີຕອນແລງ ຊິພາໄປທ່ຽວງານກິນຈຽງພີ່ນ້ອງ. ໄດ້ຍິນເຂົາເວົ້າວ່າເຂົາເລີ່ມຫຼິ້ນມື້ແລງນີ້ລະ ມື້ນີ້ເລີ່ມ ມື້ເລີ່ມຕົ້ນ ບໍ່ມີທາງໄປ ຊິອອກໄປເບິ່ງ ມື້ທີແລກຄົນຊິຫຼາຍຢູ່ຫວາ. ເຂົາເຮັດຮອດພຸ້ນແຫຼະ ຈົນເບິດເດືອນພຸ້ນແຫຼະ ເບິດເດືອນນີ້ ອາທິດໜ້າຊິໄປອີກ ວັນເສົາວັນອາທິດໜ້າຊິໄປ. ມື້ນີ້ຊິໄປລອງ ມີຄົນບໍ່? ບໍ່ມີທາງໄປ ຄືຫາທາງໄປຢູ່. ໄປເບິ່ງນຳກັນເນາະ. ມາຮອດແລ້ວພີ່ນ້ອງ ເຂົາເຈົ້າຊິເປີດເພງດັງໆເນາະ ມັນຊິອັນນັ້ນໄດ້ຫວາ. ງານກິນຈຽງຢູ່ວຽງຈັນ ເຂົາເຈົ້າເລີ່ມມື້ນີ້ເດ້ ຢູ່ສາວມົ້ງງາມເດ້ ສາວມົ້ງງາມໆ ເຂົາເຈົ້າໃສ່ເສື້ອງາມ. ເປັນທາງເຂົ້າ ຄືງານຄຣິສມາສນີ້ແຫຼະ ອັນນີ້ຄຣິສມາສ ບ່ອນເດີນບານນີ້ ໂຕນີ້. ແລ້ວກໍຈະເສບດັງໆເນາະ. ໂອ້ ເຂົາເຈົ້າເຮັດບ່ອນງົວຊົນກັນເດ້ນີ້ນະ ເຮັດເປັນຄອກໄວ້. ນັ້ນບໍ່ ມື້ທີແລກເດ້ ມື້ນີ້ງານກິນຈຽງຢູ່ວຽງຈັນພີ່ນ້ອງເອີຍ. ໂອ້ ເຂົ້າລອດຊ່ອງ ຂອງມັກຊ້ຳ ຈັກໜ້ອຍ ງານບຸນກິນຈຽງຢູ່ວຽງຈັນ ດູອາຫານ. ແຕ່ອາຫານງານຢູ່ລາວ ອາຫານຫຼາຍໆ. ເຂົ້າມາກະທັດ ກະທັດໃຫຍ່. ງານກິນຈຽງ ມີແຕ່ເຄື່ອງຂາຍ ຄົນບໍ່ມີ ເຂົາເຈົ້າຍັງບໍ່ມາ ທີ່ວ່າຍັງເວັນຢູ່ ກໍ 6 ໂມງປາຍ. ໂອ້ ປີ້ງຫຍັງ? ປີ້ງຫອຍ ຫອຍກັບປາໝຶກເນາະ. ມີແຕ່ຮ້ານຂາຍເຄື່ອງພີ່ນ້ອງເອີຍ ບໍ່ມີຄົນ ຄົນຍັງບໍ່ມາເນາະ. ສະບາຍດີ. ຂາຍຫຍັງນີ້? ເອົາ ຢາຫວາ? ຢາດີຫຍັງ? ກັບຄໍເຊນ ລາວຢອກກັບຄໍລຳໄສ້. ຖ້າມີອາການລະເຈັບເສັ້ນບໍ່ ກໍລຳໄສ້ເນາະ ເອົາໄປນັ່ງ ສາມາດລົງໄດ້. ມື້ນີ້ມື້ທີແລກເນາະ ຄືຍັງບໍ່ມີຄົນ ເຂົາເຈົ້າຍັງບໍ່ມາເນາະ ຍັງເວັນຢູ່. ມື້ອື່ນລະຄົນຫຼາຍ ກາງເວັນຄົນຫຼາຍເນາະ. ຍ່າງເລາະເບິ່ງກ່ອນ ຂອບໃຈເດີ. ເບິ່ງດູ ເຄື່ອງເຂົາເຈົ້າງາມໆ ຖ່າຍຮູບເອົາແດ່. ເຄື່ອງນີ້ງາມໆເນາະ. ໂດຍ ນີ້ເປັນເຄື່ອງປະເພນີຂອງຊົນເຜົ່າມົ້ງ. ຮະ? ເປັນເຄື່ອງປະເພນີຂອງຊົນເຜົ່າມົ້ງ ເຈົ້າ. ແພງເດ້ເຄື່ອງນີ້ເນາະ ລາຄາແພງ. ຊຸດໜຶ່ງກໍຮອດລ້ານປາຍແລ້ວ. ລ້ານກວ່າກີບ. ຮະ? ລ້ານກວ່າກີບຫວາ? ລ້ານປາຍກີບ. ລ້ານປາຍກີບ. 1 ລ້ານກີບ. ເຊົ່າຫວາ? ຮະ? ເຈົ້າເຊົ່າເອົາຫຼືວ່າຊື້? ອັນນີ້ຂ້ອຍຕັດເອົາ. ໂອ້ ຕັດ ຕັດເອງ. ໂອ້ ຕັດເອງ. ຂອບໃຈເດີ. ໂອ້ ຄັກອີ່ຫຼີເຄື່ອງ ສີງາມຂະໜາດ. 250,000. ໂອ້ ເຄື່ອງຜູ້ໃຫຍ່ບໍ່? ເຄື່ອງຜູ້ໃຫຍ່ບໍ່? ເຄື່ອງເດັກນ້ອຍ? ເຄື່ອງເດັກນ້ອຍ. ໂອ້ ໂອ້ ຜູ້ໃຫຍ່ຢູ່ພຸ້ນ. ໂອ້ 250,000 ຕົວນີ້ 300,000 ພຸ້ນແຫຼະເນາະ. 450,000. ຮ້ານອາຫານ. ງານກິນຈຽງພີ່ນ້ອງ ຢູ່ວຽງຈັນ ມື້ທີແລກມື້ນີ້ນະ. ບ່ອນຟ້ອນລຳວົງ ບ່ອນນີ້ແຫຼະຟ້ອນລຳວົງຫວ່າງປີແລ້ວ ຍັງບໍ່ມີຄົນປານໃດ. ບ່ອນເຕັ້ນລຳ. ນຳເນາະ. ໂອ້ ຄັກໆ ເປັນຕາແຊບ. ອາຫານທະເລກໍມີເນາະ. ອາຫານທະເລ ທະເລ ແລ້ວກະປູກໍມີ. ເບຍກໍມີ. Excuse me.